ໃນວັນທີ 17 ມີນາ 2025 ນີ້, ທ່ານ ສົມສົດ ເສັງອາພອນ ເຈົ້າເມືອງທ່າພະບາດ ພ້ອມດ້ວຍຫົວໜ້າຫ້ອງການອ້ອມຂ້າງເມືອງ ລົງຊຸກຍູ້ການກໍ່ສ້າງທາງເບຕົງເຂົ້າຫາບ້ານຂອງປະຊາຊົນບ້ານຫົງທອງ ເມືອງທ່າພະບາດ. ທ່ານນາຍບ້ານບ້ານຫົງທອງໄດ້ລາຍງານໃຫ້ຮູ້ວ່າ ການກໍ່ສ້າງແມ່ນເລີ່ມກໍ່ສ້າງມາແຕ່ເດືອນກຸມພາ 2025 ໃນເບື້ອງຕົ້ນມີທຶນກອງທຶນບ້ານ 66 ລ້ານກີບ ແລະ ທຶນສົມທົບຂອງປະຊາຊົນ ແລະ ສົມທົບທຶນຂອງພໍ່ແມ່ປະຊາຊົນຈຳນວນໜຶ່ງ, ເຊິ່ງມີບໍລິສັດໂມມິນ ແລະ ບໍລິສັດທະວີຊັບດູດຫີນບໍ່ແຮ່ເປັນຜູ້ສະໜອງຫີນ ແລະ ຊາຍເຂົ້າໃນການກໍ່ສ້າງ, ສ່ວນແຮງງານແມ່ນພໍ່ແມ່ປະຊາຊົນພາຍໃນບ້ານໝູນວຽນກັນເປັນໜ່ວຍ. ເຊິ່ງປັດຈຸບັນການປັບປຸງກໍ່ສ້າງຄັ້ງນີ້ແມ່ນສ້າງເລນດຽວກ່ອນ, ມີຂະໜາດກວ້າງ 2.50 ແມັດ, ມີຄວາມໜາ 20 ຊັງຕີແມັດ ແລະ ສາມາດກໍ່ສ້າງສຳເລັດແລ້ວ 165 ກວ່າແມັດ. ໂອກາດລົງຊຸກຍູ້ດັ່ງກ່າວ ເພື່ອເປັນການສົມທົບທຶນເຂົ້າໃນການກໍ່ສ້າງ, ທ່ານເຈົ້າເມືອງທ່າພະບາດຍັງໄດ້ມອບເງິນ 7 ລ້ານ 5 ແສນກີບ. ນອກນັ້ນຍັງມີກອງບັນຊາການ ປກສ ເມືອງ, ຫ້ອງການກະສິກຳ ແລະ ປ່າໄມ້ເມືອງ, ຫ້ອງການການເງິນ ສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ, ຫ້ອງການສຶກສາທິການ ແລະ ກິລາເມືອງ ແລະ ພາກສ່ວນບຸກຄົນ ລວມມູນຄ່າ 8 ລ້ານ 5 ແສນກີບ.